FC ທຸກຄົນ. ອັນນີ້ກໍເປັນເຮືອນຂອງພະເຈົ້າມະຫາຊີວິດເນາະ ຢູ່ລ່ອງແຈ້ງເນາະ. ຄືເວລາເພິ່ນມາປະຕິບັດໜ້າທີ່ ເພິ່ນຈະມາພັກຢູ່ຕົງນີ້ເນາະ. ແລ້ວກະເປັນຈຸດຊົມວິວເນາະ ພີ່ນ້ອງເນາະ ຈະຕັ້ງຢູ່ເທິງພູເຂົາຂອງເມືອງລ່ອງແຈ້ງເນາະ. ຕົວນັ້ນກໍເປັນເມືອງລ່ອງແຈ້ງເດີ ພີ່ນ້ອງເດີ ເມືອງລ່ອງແຈ້ງ ພູເຂົາ ພີ່ນ້ອງເອີຍ. ແລ້ວກໍເປັນສະໜາມບິນລ່ອງແຈ້ງ ພີ່ນ້ອງເນາະ ສະໜາມບິນລ່ອງແຈ້ງ. ມື້ນີ້ບ່າວເຈົ້າຫວັງໄດ້ມາພາພີ່ນ້ອງມາທ່ຽວເມືອງລ່ອງແຈ້ງເນາະ. ກໍໄດ້ມາສຳຜັດເບິ່ງຕົວຈິງກ່ຽວກັບປະຫວັດສາດຂອງລາວເນາະ ແຕ່ສະໄໝພະລາຊະອານາຈັກລາວ ທີ່ວ່າມີພະເຈົ້າມະຫາຊີວິດປົກຄອງກ່ອນໜ້ານັ້ນເນາະ. ນີ້ເປັນບ້ານຂອງເພິ່ນ ເພິ່ນຈະມາປະທັບຢູ່ທີ່ນີ້ຊົ່ວຄາວ ເວລາເພິ່ນມາປະຕິບັດໜ້າທີ່ເນາະ ຫຼືວ່າຢ້ຽມຢາມລາຊະດອນ. ນີ້ກຳລັງລົງໄປແລ້ວ ພີ່ນ້ອງ ລົງໄປ. ເມືອງລ່ອງແຈ້ງຈະເຕັມໄປດ້ວຍພູເຂົາ ພີ່ນ້ອງເອີຍ ແລ້ວກະເມືອງລ່ອງແຈ້ງຈະຢູ່ກົ້ນແອ່ງກະທະຂອງພູເຂົາ. ຂອບໃຈເດີ ພີ່ນ້ອງເດີ thank you ເຊຍເຊຍ ຕາເຈຍ ຮາວ ໂອເຈົ້າ.